ໄປທີ່ກອງປະຊຸມສຸດຍອດຊາວໜຸ່ມຍີ່ປຸ່ນອາຊຽນ ເຈົ້າພາບຈັດໂດຍປະເທດຍີ່ປຸ່ນ, ເຊິ່ງປີນີ້ຈັດຂຶ້ນຢູ່ທີ່ປະເທດມາເລເຊຍ ໃນລະຫວ່າງວັນທີ 30 ມີນາ ຫາທີ 1 ເມສາ 2026 ທີ່ຜ່ານມາ, ພາຍໃຕ້ຫົວຂໍ້ການຄຸ້ມຄອງໄພພິບັດ ແລະ ການສຶກສາ. ໃນປີນີ້ ນັກສຶກສາຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົາ ໄດ້ເຂົ້າຮ່ວມ ແລະ ໄດ້ຮັບລາງວັນນຳສະເໜີບົດດີເດັ່ນ ພາຍໃຕ້ຫົວຂໍ້ການແກ້ໄຂໄພພິບັດ. ທ້າວ ມິນນົນທະການ ທິບພະວົງ ຊັ້ນ ມ.7 ຈາກໂຮງຮຽນນານາຊາດລາວ ເປັນໜຶ່ງໃນຈຳນວນສີ່ຄົນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ເຂົ້າຮ່ວມໃນການນຳສະເໜີບົດທີ່ເຮັດລວມກັນເປັນກຸ່ມກັບນັກຮຽນປະເທດຍີ່ປຸ່ນ, ມຽນມາ ແລະ ອິນໂດເນເຊຍ ໃນການນຳສະເໜີບົດພາຍໃຕ້ຫົວຂໍ້ ແກ້ໄຂໄພພິບັດ ໂດຍໃຊ້ເວລາພຽງແຕ່ 7 ນາທີໃນການນຳສະເໜີ ແລະ 3 ນາທີສຳລັບຄຳຕອບ. ຜ່ານການນຳສະເໜີ ເຫັນວ່າກຸ່ມຂອງຕົນໄດ້ຮັບລາງວັນດີເດັ່ນ. ຮູ້ສຶກແບບບໍ່ໄດ້ຄິດວ່າແບບຈະໄດ້ລາງວັນອີ່ຫຼີນະ ເພາະວ່າຕອນນັ້ນເນາະ ຕອນເຮົາແບບເຮັດວຽກເປັນກຸ່ມເນາະ ເຮົາຄິດວ່າແບບມັນຈະບໍ່ດີປານໃດ ບາດໄປພຣີເຊັນເນາະ ແຕ່ລະຄົນຮູ້ສຶກແບບກັງວົນຫຼາຍເນາະ ແບບຄິດວ່າຕົວເອງບໍ່ເຮັດດີ ແຕ່ຫຼັງຈາກແບບປະກາດຜົນເນາະ ເຮົາຊະນະແບບງົງໆເລີຍ ເຮີ້ຍ ແບບ ອຸ້ຍ ບໍ່ໄດ້ຄິດວ່າຈະຊະນະ. ກຸ່ມເຮົາມີປະເທດຄົນຍີ່ປຸ່ນ, ຄົນມຽນມາ ແລະກະຄົນອິນໂດ ມີແຕ່ສີ່ຄົນ ແຕ່ວ່າອີກກຸ່ມໜຶ່ງເນາະ ຈະມີຫ້າຄົນ ແຕ່ກຸ່ມເຮົາມີແຕ່ສີ່ຄົນ. ພາຍໃນໃຕ້ຫົວຂໍ້ຂອງເຮົາແມ່ນເຮົາເລືອກສາຍໄພພິບັດ ແກ້ໄຂໄພພິບັດຕອນແຂ່ງຂັນເນາະ. ສິ່ງທີ່ເຮົາກັງວົນທີ່ສຸດແມ່ນເວລາກຳຂີດຈຳກັດເຂົາເຈົ້າໃຫ້ເຮົາ ຍ້ອນວ່າຕອນເຮົາໄປປະກາດແບບລາຍງານເຮົາເນາະ ເຂົາເຈົ້າໃຫ້ແຕ່ 7 ນາທີ ແລ້ວກະຮອດ 7 ນາທີປຶບ ເຂົາເຈົ້າຈະຕັດເຮົາອອກ ແບບຢຸດ ແລ້ວກະ 3 ນາທີໃນການຖາມຄຳຖາມເຮົາວ່າ ແບບຄຳຖາມວ່າແບບເຮົາເປັນຫຍັງຄືເລືອກວິທີຈັດການແບບນີ້ ເປັນຊີ້ຊະ. ອັນນັ້ນເປັນສິ່ງທ້າທາຍເນາະ ສິ່ງທ້າທາຍ. ຈາກປະສົບການຜົນງານຄັ້ງນີ້ເນາະ ຈະນຳໄປພັດທະນາຕົວເອງຄືແນວໃດ? ຄຳຖາມນີ້ມັນຈະຍາກໜ້ອຍໜຶ່ງສຳລັບເຮົາ ຍ້ອນວ່າຖ້າເປັນນີ້ ຍ້ອນວ່າເຮົາເປັນຄົນທີ່ແບບຂີ້ອາຍຊີ້ຊະ ແບບເຮົາກໍເລີຍເຂົ້າສະໝັກນີ້ເພື່ອ ຈັ່ງໃດວະ ແບບພັດທະນາ ສ້າງຄວາມໝັ້ນໃຈຕົວເອງ ຄວາມໝັ້ນໃຈຂອງຕົນເອງ. ແຕ່ຕອນນີ້ເຮົາຮູ້ສຶກຍັງບໍ່ຄວາມໝັ້ນໃຈຕົວເອງ ແບບໝັ້ນໃຈຕົວເອງຫຼາຍປານໃດ ແຕ່ວ່າເຮົາຈະພະຍາຍາມຕໍ່ໄປ ຍ້ອນວ່າມັນໃຊ້ເວລາດົນທີ່ເຮັດໃຫ້ເຮົາເປັນຄົນທີ່ເກັ່ງ. ການເຂົ້າຮ່ວມເວທີຄັ້ງນີ້ ນັກຮຽນຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມສີ່ຄົນ ຈາກໂຮງຮຽນນານາຊາດລາວສາມຄົນ ແລະ ຈາກມັດທະຍົມສົມບູນວຽງຈັນໜຶ່ງຄົນ. ເວທີດັ່ງກ່າວ ນອກຈາກເປັນການເປີດໂອກາດໃຫ້ຜູ້ເຂົ້າຮ່ວມໄດ້ສະແດງຄວາມສາມາດ ແລະ ກ້າສະແດງອອກແລ້ວ, ຍັງເປັນການຮຽນຮູ້ ແລະ ແລກປ່ຽນວັດທະນະທຳທີ່ແຕກຕ່າງກັນ, ເຮັດໃຫ້ຜູ້ເຂົ້າຮ່ວມໄດ້ຮຽນຮູ້ສິ່ງໃໝ່ອີກດ້ວຍ, ເຖິງແມ່ນວ່າບໍ່ໄດ້ຮັບລາງວັນກໍຕາມ. ນ້ອງຮູ້ສຶກດີໃຈຫຼາຍເນາະ ເພາະວ່າມັນໄດ້ເປີດໂອກາດໃຫ້ນ້ອງໄດ້ຮຽນຮູ້ຄວາມຄິດ ແລ້ວກະວິທີການເຮັດວຽກຂອງຄົນທີ່ແບບອາຍຸລຸ້ນລາວຄາວດຽວກັນທີ່ມາຈາກປະເທດອື່ນ. ສຳລັບນ້ອງເນາະ, ທີມນ້ອງນຳສະເໜີກ່ຽວກັບຫົວຂໍ້ການຈັດການກັບໄພພິບັດ ແລ້ວກະຜ່ານການເຮັດວຽກນຳເຂົາເຈົ້າເນາະ, ທີມນ້ອງມັນມີສີ່ຄົນລວມນ້ອງ, ຜ່ານການເຮັດວຽກກັບເຂົາເຈົ້າສາມຄົນ ກະເຮັດໃຫ້ຮູ້ວ່າ ຕົວເຮົາເອງກະຍັງມີບ່ອນທີ່ຕ້ອງໄດ້ພັດທະນາຕື່ມຫຼາຍດ້ານ. ໂດຍ ເພາະວ່າແຕ່ລະຄົນນະກະເຂົາເຈົ້າເກັ່ງຫຼາຍເນາະ, ເຂົາເຈົ້າສາມາດແບບຕອບຄຳຖາມໄດ້ແບບປຸບປັບເລີຍຫັ້ນນະ, ສ່ວນນ້ອງຍັງແບບຕ້ອງໄດ້ຄິດຢູ່. ໂດຍ ນ້ອງຄິດວ່າເຖິງບໍ່ໄດ້ລາງວັນກະບໍ່ເປັນຫຍັງເນາະ, ແຕ່ວ່າການທີ່ເຮົາໄດ້ເຂົ້າຮ່ວມນີ້ ມັນກະເຮັດໃຫ້ເຮົາໄດ້ຮູ້ຈັກກັບຄົນຫຼາຍແບບຫຼາຍຂຶ້ນ ແລ້ວກະໄດ້ຮຽນຮູ້ຈາກເຂົາເຈົ້ານຳເນາະ, ເຊິ່ງມັນກະຈະເປັນປະໂຫຍດກັບນ້ອງຫຼາຍໃນອະນາຄົດ ໃນຕອນໄປຮຽນຢູ່ມະຫາໄລ. ກະຮູ້ສຶກຕື່ນເຕັ້ນ ແລ້ວກະຕອນແລກກະເກງຫຼາຍ ເພາະວ່າຜູ້ແຂ່ງຂັນແຕ່ລະຄົນທີ່ມາແຕ່ນານາປະເທດນັ້ນ ເຂົາເຈົ້າກະເກັ່ງ ແລ້ວກະມີຄວາມສາມາດຫຼາຍ. ກຸ່ມເຮົາກະມີປະເທດຍີ່ປຸ່ນ, ອິນໂດ ກັບມຽນມາເນາະ, ກະເຮັດໃນຫົວຂໍ້ການສຶກສາ. ກະເນື່ອງຈາກການສຶກສາຂອງແຕ່ລະປະເທດມັນກະບໍ່ຄືກັນ. ໃນມື້ທີສອງກັບມື້ທຳອິດນະ ມັນກະມີການປະທະ ມີການບໍ່ເຂົ້າໃຈກັນໜ້ອຍໜຶ່ງ, ແຕ່ມາມື້ຫຼັງໆກະໄດ້ເລີ່ມແບບຄ່ອຍໆລົມກັນ ຄ່ອຍໆປັບຄວາມເຂົ້າໃຈກັນ ຈຶ່ງໄດ້ ເຂົ້າໃຈແບບມຸມມອງຂອງອີກຝ່າຍ ກໍໄດ້ຮຽນຮູ້ອີ່ຫຍັງຫຼາຍໆຢ່າງໃນສະຖານະການການສຶກສາຂອງປະເທດເຮົາ ຂອງປະເທດເຂົາເຈົ້າແດ່ ກໍເຮົາໄດ້ຮຽນຮູ້ໄປກັບທີມເມດຂອງເຮົານຳ. ການເຂົ້າຮ່ວມເວທີຄັ້ງນີ້ບໍ່ແມ່ນເລື່ອງງ່າຍໆ, ແນ່ນອນວ່ານັກຮຽນກໍຄືຜູ້ເຂົ້າຮ່ວມ ໄດ້ທຸ່ມເທ ແລະ ຕັ້ງໃຈຢ່າງໜັກ. ຜົນສຳເລັດຂອງນັກຮຽນຈະເກີດຂຶ້ນບໍ່ໄດ້ ຖ້າຫາກຂາດຄູອາຈານ, ຜູ້ປົກຄອງ ຫຼື ຜູ້ຢູ່ເບື້ອງຫຼັງ ທັງໃນການກະກຽມ ແລະ ການເດີນທາງໄປເຂົ້າຮ່ວມໃນຄັ້ງນີ້. ລາວບອກວ່າມື້ນີ້ເປັນວັນດີ ແລະກະລາວພູມໃຈທີ່ພໍ່ແມ່ ແລະກະອາຈານໃຫ້ຊັບພອດເຂົາເຈົ້າ ແບບຕໍ່ນັກຮຽນເນາະ ແລະກະການພັດທະນາທີ່ລາວຢາກໄດ້ກໍຄືວ່າ ລາວຢາກໃຫ້ນັກຮຽນແບບມີການສຶກສາທີ່ດີ ແລະ ສິ່ງສຳຄັນກໍຄືແມ່ນລາວຢາກໃຫ້ເຂົາເຈົ້າມີຄວາມຮັບຜິດຊອບຕໍ່ຊີວິດ ແລະກະເປັນຄົນດີຕໍ່ສັງຄົມຂອງປະເທດເຮົາ. As far as the support is concerned, we want these students to go on with their studies. ເວທີດັ່ງກ່າວບໍ່ພຽງແຕ່ເປັນການແຂ່ງຂັນ, ແຕ່ຍັງເປັນການຝຶກຝົນທັກສະວິເຄາະ, ການສື່ສານ ແລະ ຄວາມກ້າສະແດງອອກ. ນອກຈາກນີ້ຍັງເປັນການເປີດມຸມມອງໃໝ່ ໃຫ້ຜູ້ເຂົ້າຮ່ວມໄດ້ເຂົ້າໃຈວັດທະນະທຳ ແລະ ວິທີຄວາມຄິດຂອງຜູ້ຄົນໃນພາກພື້ນອີກດ້ວຍ.